ສະບາຍດີທ່ານຜູ້ຊົມທຸກໆທ່ານ. ມື້ນີ້ຂ້າພະເຈົ້າມີຂ່າວລະຫວ່າງປະເທດຈະມານຳສະເໜີໃຫ້ບັນດາແຂກບັນດາທ່ານໄດ້ຮັບຊົມໄດ້ຮັບຟັງນຳກັນ. ໂດຍໃນວັນທີ 25 ມີນາ BBC ລາຍງານວ່າ ສະຖານະການຄວາມບໍ່ສະຫງົບໃນເວເນຊູເອລາທີ່ເພີ່ມຄວາມເຄັ່ງຕຶງອີກຄັ້ງ ຫຼັງຈາກເຮືອບິນຂອງກອງທັບຣັດເຊຍສອງລຳ ລົງຈອດທີ່ສະໜາມບິນໃກ້ກັບນະຄອນຫຼວງຄາຣາຄັດ ພ້ອມກຳລັງທະຫານ ແລະ ອຸປະກອນທາງການທະຫານຈຳນວນຫຼາຍ, ກໍ່ໃຫ້ເກີດຄວາມວິຕົກກັງວົນວ່າ ປະທານາທິບໍດີ ນິໂກລັສ ມາດູໂຣ ຜູ້ນຳເວເນຊູເອລາ, ພັນທະມິດທີ່ມີຄວາມສຳພັນແໜ້ນແຟ້ນກັບລັດຖະບານຣັດເຊຍ, ຈະໃຊ້ຄວາມຊ່ວຍເຫຼືອທາງການທະຫານກັບກຸ່ມຜູ້ສະໜັບສະໜູນ ຮວນ ກວາຍໂດ ປະທານສະພານິຕິບັນຍັດແຫ່ງຊາດ ຜູ້ປະກາດຕົນເປັນຮັກສາການປະທານາທິບໍດີ. ທ່ານ ຄາບີເອ ມາຢອກາ ນັກຂ່າວຊາວເວເນຊູເອລາ ໂພສຂໍ້ຄວາມທາງທະວິດເຕີ ພ້ອມຮູບຖ່າຍສະແດງໃຫ້ເຫັນເຮືອບິນລຳລຽງ ອັນໂຕນອຟ 124 ຂອງກອງທັບອາກາດຣັດເຊຍ ທີ່ສະໜາມບິນນານາຊາດ ຊິມອນ ໂບລີວາ ເມື່ອ 24 ມີນາທີ່ຜ່ານມາ, ພຽງໜຶ່ງວັນຫຼັງຈາກທີ່ມີເຮືອບິນເຈັດຂະໜາດນ້ອຍ ອິວຢູຊິນ Il-62 ຂອງກອງທັບຣັດເຊຍອີກລຳລົງຈອດ, ໂດຍພົນເອກ ວາຊິລີ ທໍກອນຊູຄຣອບ ຜູ້ບັນຊາການສຳນັກງານລະດົມສຳພາລະກຳລັງທາງທະຫານຂອງຣັດເຊຍ ນຳກຳລັງເຈົ້າໜ້າທີ່ທະຫານປະມານ 100 ນາຍ ແລະ ອຸປະກອນບາງຢ່າງທີ່ຄາດການວ່າເປັນອາວຸດຍຸດໂທປະກອນນ້ຳໜັກກວ່າ 35 ໂຕນ ລົງສູ່ສະໜາມບິນດັ່ງກ່າວ. ຂະນະທີ່ສະປຸດນິກ ສື່ຣັດເຊຍລະບຸວ່າ ເຮືອບິນທັງສອງລຳຖືກສົ່ງໄປຍັງເວເນຊູເອລາ ເພື່ອໃຫ້ເປັນໄປຕາມສັນຍາທາງເທັກນິກທາງທະຫານລະຫວ່າງປະເທດ. ທັງນີ້, ລັດຖະບານຣັດເຊຍຖະແຫຼງຈຸດຢືນສະໜັບສະໜູນທ່ານ ນິໂຄລັສ ມາດູໂຣ ສວນທາງກັບຊາດຕາເວັນຕົກ ແລະ ອາເມລິກາລາຕິນ ລວມກວ່າ 50 ປະເທດທີ່ປະກາດສະໜັບສະໜູນທ່ານ ຮວນ ກວາຍໂດ. ໂດຍຣັດເຊຍລະບຸວ່າທ່ານ ຮວນ ກວາຍໂດ ຊຶ່ງມີລັດຖະບານສະຫະລັດສະໜັບສະໜູນ ຫຼັງພະຍາຍາມຍຶດອຳນາດບໍລິຫານໄປຈາກທ່ານ ມາດູໂຣ. ການກະທຳນີ້ຖືວ່າເຂົ້າຂ່າຍຜິດກົດໝາຍ. ຣັດເຊຍບໍ່ຍອມຮັບ ແລະ ພ້ອມຈະເຮັດທຸກຢ່າງຕາມທີ່ມາດູໂຣຮ້ອງຂໍ.